ໂອ້ ຈະໄປທາງໃດເດ້ ມີບາດງາມອີ່ຫຼີນີ້. ໂອ້ ໄດ້ບາດໃຫຍ່ອີ່ຫຼີເນາະ ຊິມາຂໍກິນຂະໜົມເດີມື້ນີ້. ຫອມແພງເດີນີ້ເດີ. ມາພີ້ ມາພີ້ ຖາມນີ້ ຈັກປີແລ້ວປີນີ້ນະ? 15 15 ປີ. ມື້ນີ້ເພິ່ນຕັ້ງບຸນເດ້ພີ່ນ້ອງ ມື້ 15 ຄ່ຳ ກົງກັບມື້ວັນພະຫັດນະ ເພິ່ນຊິໄດ້ຕັກບາດ ແລ້ວກະແຫ່ຮູບປັ້ນທ່ານຍາທ່ານຫຼັກຄຳເຈງເນາະ ຢູ່ບ້ານຕາແລວເກົ່ານີ້ເດີ. ດຽວຂ້ອຍຊິພາຍ່າງເຂົ້າໄປທາງຂ້າງໃນ ເພິ່ນກຳລັງປະດັບປະດາເນາະ ຂ້ອຍກໍເລີຍມາຊ່ອຍເວ້ເພິ່ນໃນມື້ນີ້ນະທຸກຄົນ. ກໍເລີຍຂ້ອຍຈະພາທຸກຄົນມາເບິ່ງນຳກັນເນາະ ແລ້ວກະອະນຸໂມທະນາບຸນນຳກັນ ຈົນແລ້ວ ແລ້ວງານພຸ້ນລະ ຂ້ອຍຈະເກັບພາບບັນຍາກາດໃຫ້ເບິ່ງເນາະ. ຜູ້ໃດເຫັນຄລິບວິດີໂອນີ້ກໍແຊໃຫ້ຂ້ອຍແດ່ເດີ ຜູ້ລະໜຶ່ງແຊເນາະ ໜຶ່ງແຊ ເພື່ອເປັນບຸນເປັນກຸສົນ ຖືວ່າເຮົາມີໄດ້ມາກະເຮົາໄດ້ເຫັນເນາະ ຢູ່ທີ່ວັດປ່າທ່ານຍາທ່ານຫຼັກຄຳເຈງ ເພິ່ນປະດັບປະດາທຸງ ແລ້ວກະປະດັບປະດາບ່ອນທີ່ສັກກາລະບູຊາເນາະ ທັງຂ້າງໃນ ແລ້ວກະຂ້າງນອກນະ. ມື້ບຸນແມ່ນເພິ່ນແຫ່ຮູບປັ້ນແມ່ນເປັນມື້ວັນພະຫັດເດີ ວັນພະຫັດເດືອນນີ້ນີ້ແຫຼະ ເດືອນ 3 ນີ້ແຫຼະເນາະ ຢູ່ທີ່ວັດປ່າບ້ານຕາແລວເກົ່າ ທ່ານຍາທ່ານຫຼັກຄຳເຈງເດີ. ຜູ້ໃດໄປໆມາໆກະມາໂຮມເພິ່ນເດີ ມື້ນັ້ນເດີ FC ທຸກຄົນທຸກທ່ານເນາະ. ເອົາ ແຊຕໍ່ໄປ ແຊຕໍ່ໄປ ເບາະບຸນເນາະ ມີແຕ່ຂີ້ຖີ່ບຸນ ເບາະບຸນ ແຊຕໍ່ໄປເດີ. ຈັກໂມງກໍພໍ່ໃຫຍ່ເສັງ ອັນນັ້ນມື້ ບ່າຍ ບ່າຍໂມງຈັກນາທີ? ບ່າຍໂມງເຊົ້າ ບ່າຍໂມງ ບ່າຍໂມງຕອນແລງນີ້ແຫຼະ ບ່າຍໂມງ 1 ນາທີ 1 ໂມງນະບໍ່? ໂດຍ ບ່າຍ 1 ໂມງເດີ FC ທຸກຄົນ. ນີ້ໆໆ ຖາມພໍ່ໃຫຍ່ເສັງນີ້ ເບາະແດ່ພໍ່ໃຫຍ່ເສັງ. ບ່າຍ 1 ໂມງເດີ ມາແຫ່ຍາທ່ານ ຮູບຍາທ່ານເດີ ຢູ່ວັດບ້ານໃຫຍ່ພຸ້ນໄດ໋ ມາວັດປ່າພີ້ໄດ໋. ມື້ອື່ນມາແຫ່ນຳກັນເດີ ຍາດຕິພີ່ນ້ອງຢູ່ໃກ້ຢູ່ໄກກະ ຕ່າງປະເທດກະໄດ້ ມາໂມມາທານນຳເພິ່ນເດີ. ມື້ອື່ນໄດ້ແມ່ນມື້ໂຮມໄດ໋ ມື້ອື່ນຮືນັ້ນ ເຊີບາດເຊີເພິ່ນແລ້ວ ຍາດຕິພີ່ນ້ອງເດີ ຢູ່ໃກ້ຢູ່ໄກກະ. ເອີ ພໍ່ໃຫຍ່ເສັງເພິ່ນເບາະໄດ້ພີ່ນ້ອງ ມາເບິ່ງ ມາເບິ່ງ ເອົາມານະ ໃຫ້ໄດ້ລົດໃຫຍ່ແທ້ ຕົວຂອງແພງ. ເອົ້າ ມາເບິ່ງ ຖິ້ມຕົວນີ້ລົງຕິ ຕອນກຽບ ບອກໄປເດ້ ດຽວກ່ອນ ຢຸດກ່ອນ ມາຖາມອີກກ່ອນ ແລ້ວກໍມາເຫັນ ອັນເດີ FC ທຸກຄົນ ຂ້ອຍຊິຖາມພໍ່ໃຫຍ່ເສັງນີ້ ເພິ່ນເວົ້າສູ່ຟັງວ່າ ອັນຈັບເດັກນ້ອຍ ມັນແມ່ນແທ້ບໍ່ ຢູ່ບ້ານຕາແລວນະ? ເອົາ ໄປຫາເພິ່ນບາດນີ້ ເອົາ ຈະເວົ້າສູ່ຟັງແດ່ພໍ່ໃຫຍ່ເສັງ. ເດັກນ້ອຍນະ ອີພັດມານອນຢູ່ເຮືອນເນາະ ເຂົາລະລົດຕູ້ສີດຳມາແຫຼະ ເຂົາຍື່ນຂະໜົມໃຫ້ມັນ ມັນລະມີເອົາ ລະພະອັນນາອັດຕາ ມັນລະໄຫ້. ແມ່ຍິງກັບຜູ້ຊາຍນັ້ນອ້ອມ ຜູ້ຊາຍນັ້ນຢູ່ພັກກະຕູ ແມ່ຍິງນັ້ນຍື່ນຂະໜົມໃຫ້ມັນ ລະມັນລະໄຫ້ ໄຫ້ປົບມາຫາແມ່ຢູ່ວັດພີ້. ເວລາຈັກໂມງປະມານ? ໂມງທ່ຽງນີ້ແຫຼະ. ວານນີ້ໂລດເນາະ ວານນີ້ນະ. ມັນໄຫ້ແຫຼະ ພໍດີພໍ່ສາວຕອງຂີ່ລົດມາແລ້ວ ເຂົາລະປົບ ຂີ່ລົດຂຶ້ນຖອຍຫຼັງກັບເມືອແກ້ງກໍພຸ້ນ. ມາແຕ່ທາງແກ້ງກໍ ມາທາງແກ້ງກໍ ເລາະວັດມາ. ເທົ່ານັ້ນແຫຼະ. ໂອ້ ເດັກນ້ອຍນີ້ກໍອາຍຸປະມານຮອດບໍ່ 10 ປີ ພັດ? ຮອດ 10 ປາຍເລີຍ 10 ປາຍປີ ຢູ່ຜູ້ດຽວ ຢູ່ຜູ້ດຽວ. ໂອ້ຍ ແມ່ຍິງຊະນີ້. ໂອເຄ ຮູ້ແຈ້ງກັນແລ້ວເນາະ ບາດນີ້ພີ່ນ້ອງ. ພໍ່ໃຫຍ່ເສັງນີ້ກໍຄົນບ້ານຕາແລວ ແລ້ວກໍເຮືອນເພິ່ນກໍຄືກັນກັບເຮືອນຜູ້ກ່ຽວທີ່ວ່າເຂົາມາໂຍກເອົານະ ຜູ້ທີ່ເຂົາເອົາຂະໜົມມາໂຍກເອົາເດັກນ້ອຍຫັ້ນ. ໂອ້ ມັນກໍໄຫ້ມາໂລດເນາະ ໄຫ້ ໄຫ້ຈົນຮອດວັດ ແມ່ຢູ່ວັດ ກໍແຕ່ງເຄື່ອງຢູ່ວັດ. ໂອ້ ມັນກໍຊິຄິດວ່າ ຫ້ວຍ ເຈີແລ້ວ ອັນນີ້ແຫຼະນີ້ເນາະ ມັນກໍຄິດສວາດ ຢ້ານ ໄຫ້ຄືໂລດແມ່ນບໍ່? ໄຫ້ຄືໂລດ ພໍດີປັບສະຕອງໄປແລ້ວມາ. ມັນເຫັນອີພັດໄຫ້ ມັນຂີ່ລົດມາແຕ່ເທື່ອແລ້ວ ເຂົາກໍເຫັນຜູ້ໃຫຍ່ເຂົາກໍ ຖອຍໂລດເດ້ເນາະ ເອົາໃນປະຕູແລ້ວກໍອັດກຶບກັບ ຄົນລະສາມຄົນ. ຜູ້ຂັບນະຜູ້ໜຶ່ງ ຜູ້ເອາະມາ ແມ່ຍິງນະກະ ມັນເອົາອັນຂະໜົມເຮີແມ່ຍິງ ໝໍໜຶ່ງກໍຢືນຖ້າໃນປະຕູຫັ້ນ ໝໍຜູ້ຊາຍ. ເວົ້າແລ້ວນີ້ກໍໄດ້ປຸບແລ້ວກໍຊິອຸ້ມຂຶ້ນນັ້ນໂລດ. ແຜອັດໜ້າອັດຕາ ເຫັນແຕ່ຕາ. ເຫັນແຕ່ຕາ. ສະແດງວ່າບໍ່ແມ່ນລູກເອື້ອຍຕອງ. ບໍ່. ຫຼາຍຄົນເວົ້າວ່າລູກເອື້ອຍຕອງວ່າຊັ້ນ ຫຼານພໍ່ໃຫຍ່ສັງທອງ ມັນບໍ່ແມ່ນ. ລູກແມ່ບັກຕີ ອີພັດ. ອີພັດ. ຖາມຄັກແລ້ວ. ຮູ້ຈັກແລ້ວບາດນີ້. ໂອ້ ເນາະ ບ້ານເມືອງກໍແຮ່ງ ເຫັນອັນເນື້ອເພັດນະວ່າ ອັນເບິ່ງເນື້ອເພັດນະ ຢູ່ໄທ ໂຊໄອ້ນ້ອງ ລິນມັນມີຫົກ ແບບຫົກ. ລອງເບິ່ງເນາະ ກະ ເພາະວ່າໄລຍະມັນກະຈໍ້ແດ່ທຸກຄົນ ເພິ່ນວ່າຢ່າເຮັດ ຫ້ອງໜຶ່ງນີ້ໃຫ້ໄດ້ແຕ່ສອງດອກເທົ່ານັ້ນເນາະ ກະຊິປະມານນີ້ ຕົວນັ້ນກະມັນຈໍ້ເນາະ ມັນກະງາມ. ນີ້ແຫຼະ ກໍເລີຍມາຮອດແລ້ວຕອນນີ້ ມາຊ່ອຍເວະເພິ່ນເລີຍ ຢູ່ຖາດນັ້ນເນາະ ເຫັນບໍ່ ຖາດທາງຫຼັງ ກໍຊິປະມານນີ້ແຫຼະ ປະດັບປະດາຜ້າຊ່ອຍເພິ່ນກ່ອນ ກອງບຸນເພິ່ນເລີຍ ເພິ່ນກໍຕັ້ງໄວ້ແລ້ວນີ້ ເຫັນບໍ່ ກຳລັງເຮັດຢູ່. ຕິດຕາມເບິ່ງຕອນຕໍ່ໄປເດີທຸກຄົນເດີ. ອັນນີ້ກໍຄືໄດ້ປະດັບປະດາຜ້າແພເພິ່ນລຽບຮ້ອຍນະທຸກຄົນ. ມື້ອື່ນກະເພິ່ນຈະກະກຽມທາງຂ້າງໃນຂອງທາດເນາະ ແລ້ວກະຈະໄດ້ແຫ່ຕອນເວລາບ່າຍໂມງ ເພິ່ນຈະໄດ້ແຫ່ຮູບປັ້ນຂອງຍາທ່ານ ແຫ່ອອກມາຕັ້ງແຕ່ວັດເມີຕະແລ້ວເນາະ ມາວັດປ່າ. ອັນນີ້ຄືເພິ່ນຈັດງານຢູ່ວັດປ່າເນາະ ກໍເລີຍໄດ້ແຫ່ອອກມາພີ້ເນາະ. ຫຼັງຈາກນັ້ນເພິ່ນກໍຈະໄດ້ເອົາເຮົາໄປສັກກາລະບູຊາ ແລ້ວກໍຈະເອົາກັບເມືອບ້ານຕາແລ້ວເມີຄືເກົ່າ ວັດຕາແລ້ວເມີຄືເກົ່ານະ ພໍ່ແມ່ພີ່ນ້ອງ ກໍມາຕິດຕາມເບິ່ງນຳກັນເນາະ. ມື້ນີ້ກໍນອນຢູ່ວັດເດີ ມື້ນີ້ບໍ່ໄດ້ກັບເມືອເນາະ ນອນຢູ່ວັດ ແລ້ວກໍມື້ອື່ນກໍຊ່ອຍວຽກຊ່ອຍງານ ແລ້ວກໍຖ່າຍຄລິບໃຫ້ FC ໄດ້ເຫັນໄດ້ຊົມນຳກັນເນາະ. ກະໄປຕໍ່ກັນຢູ່ຄລິບຖັດໄປນະທຸກຄົນ ວ່າຊິເປັນແນວໃດແດ່ເນາະ. ສາທຸບຸນນຳເດີ ຜູ້ໃດທີ່ມາເຫັນຄລິບວິດີໂອນີ້ກໍໄດ້. ມື້ນີ້ກໍເປັນມື້ທີ່ເພິ່ນຫ້າງຫາກະກຽມເນາະ. ມື້ອື່ນ ກົງກັບມື້ວັນພະຫັດ ເພິ່ນກໍຈະໄດ້ແຫ່ຮູບປັ້ນຂອງຍາທ່ານຫຼັກຄຳເຈງເນາະ. ອັນນີ້ກໍຄືເປັນວັດປ່າ ຕອນຄ່ຳຄືນເພິ່ນກໍຈະມີການປະດັບປະດາຜ້າແພ ແລ້ວກໍປັດກວາດທຳຄວາມສະອາດບໍລິເວນລານທາດນະທຸກຄົນ. ເພິ່ນເລີຍມາເຫັນກະບອກຕໍ່ໆກັນເນາະ ຕໍ່ໆກັນ ເພື່ອໄດ້ເຫັນໄດ້ຊົມນຳກັນນະ. ຕອນນີ້ແມ່ນເພິ່ນກຳລັງອະນາໄມຢູ່ເນາະ ທາງຂ້າງນອກ ເພິ່ນກໍປະດັບປະດາໂດຍທຸງເນາະ. ເພິ່ນເລີ່ມຜ່ານມາກໍໜ້າຈະເຫັນຢູ່ ພໍ່ແມ່ພີ່ນ້ອງ. ເນາະ ມື້ນີ້ຂ້ອຍກໍມາອັບເດດໃຫ້ເບິ່ງເດີ ມື້ນີ້ເດີ ອັບເດດໃຫ້ທຸກຄົນໄດ້ເຫັນໄດ້ຊົມກັນເນາະ ກ່ອນເຮົາຈະໄດ້ກັບເມືອນະ. ຄ່ຳມືດຕື່ນຕາແລ້ວ ພໍ່ແມ່ພີ່ນ້ອງເອີຍ ເພິ່ນເລີຍນອນແລ້ວບໍ່ ຫຼືວ່າແນວໃດ ກໍແຊກ່ອນ ແຊກ່ອນຜູ້ລະໜຶ່ງແຊ ແລ້ວກໍຈັ່ງນອນເນາະ. ແຊເບາະຕໍ່ໆກັນເດີ ມື້ອື່ນເນາະ ເພິ່ນເລີຍຢູ່ໃກ້ຢູ່ໄກກະມາໂຮມເພິ່ນ ໂຮມບຸນໂຮມກຸສົນນຳເພິ່ນແຫຼະ ເຮັດບຸນໄວ້ ພໍ່ແມ່ພີ່ນ້ອງ. ຕາຍໄປມີໄດ້ເຮັດເດ້ ໄດ້ເຮັດແຕ່ຍັງເປັນຄົນນີ້ແຫຼະ. ເພິ່ນເລີຍທີ່ຈະເຮັດບຸນເນາະ ກະເຮັດໄວ້ໃນຕອນນີ້ນີ້ແຫຼະ. ນີ້ ຊິປະມານນີ້ເດີ ເບາະຕໍ່ໆກັນເດ້. ມື້ອື່ນເປັນມື້ວັນພະຫັດແດ່ ເພິ່ນກະຊິໄດ້ແຫ່ເນາະ ແຫ່ຮູບປັ້ນເດີ. ຊິປະມານນີ້ແຫຼະ. ພໍແລ້ວນະ. ຕອນເຊົ້າໆເດີ ພໍ່ແມ່ພີ່ນ້ອງ ຕື່ນເຊົ້າມາກະມາປູຜົມ ນີ້ປູຜົມເນາະ ອັນນີ້. ແຕ່ລະປີເລີຍ ພໍ່ແມ່ພີ່ນ້ອງ ເພິ່ນຈະເຮັດເປັນອ່າງນ້ຳມົນເນາະ ສີ່ໄຮເລີຍເນາະ ເພິ່ນຈະເຊີສີ່ແຈ ແລ້ວກະເພິ່ນຈະຕົບທາດຊາຍ ແລ້ວກະມີອັນຖົງ ເຂົາເອີ້ນວ່າຖົງເນາະ ຖົງສີນີ້. ດຽວນີ້ເພິ່ນຈະເອົາເປັນພາຍສີ ຫຼືວ່າອັນເຈສີມາໜີບເຊີເນາະ ແລ້ວກະມີຕົ້ນກ້ວຍ ຕົ້ນອ້ອຍ ແຕ່ອັນນີ້ຂ້ອຍມີຮູ້ຈັກດອກວ່າ ອັນເພິ່ນເຮັດເພີເພີເລີ ອັນຕົ້ນກ້ວຍຕົ້ນອ້ອຍເພີເລີຮູ້ຈັກ FC ເພີເລີຮູ້ຈັກ ກໍຄອມເມັນບອກກັນໄດ້ເນາະ ເພື່ອເປັນແນວທາງຄວາມຮູ້ໃຫ້ລູກຫຼານຕໍ່ໆໄປ ພໍ່ແມ່ພີ່ນ້ອງ. ແລ້ວກໍມີອັນຖົງຮາງເນາະ ຖົງຮາງ ຖົງຮ້ອຍ ຖົງພັນເພີເລີແຫຼະ ເພິ່ນກໍຈະເສີສີ່ແຈເລີຍ ແລ້ວກໍປະດັບປະດາດ້ວຍຖົງເນາະ ຖົງອັນນີ້ເພິ່ນປະດັບປະດາເສີກໍເປັນຖົງສາສະໜາເນາະ ຖົງສາສະໜາ ກາທຳມະຈັກພ້ອມ. ນີ້ ປະມານນີ້ ພໍ່ແມ່ພີ່ນ້ອງ ກະຖ້າເບິ່ງນຳກັນຕອນທີ່ອັນເພິ່ນແຫ່ເພິ່ນເພີເລີພຸ້ນແຫຼະເນາະ ເຮົາກໍຈະຖ່າຍວິດີໂອຕໍ່ໆໄປໃຫ້ FC ໄດ້ເບິ່ງໄດ້ຊົມນຳກັນ. ທາງພຸ້ນກໍຈະເປັນເພິ່ນເຮັດໂຄງສາລາ ແລ້ວກໍຫ້ອງນ້ຳ ຫ້ອງນ້ຳກໍໃຊ້ໄດ້ປົກກະຕິແຫຼະ ເພິ່ນໃຊ້ໄດ້ ໃຊ້ເພີເລີໄດ້ປົກກະຕິເນາະ. ມື້ຄືນນີ້ກໍນອນຢູ່ພີ້ ນອນຫຼັບຄັກ ມີຝັນຊ້ຳ. ຫອມແພງເດີນີ້ເດີ ມາພີ້ ມາພີ້ ຖາມແດ່ ຈັກປີແລ້ວປີນີ້ນະ? 15 15 ປີແລ້ວໄດ໋ ໃຫຍ່ເຕີບເດ້ທຸກຄົນ ຈະເບິ່ງໄດ້ຜູ້ ດຽວຊິໄປຖ່າຍໂຈຈອນໃຫ້ເບິ່ງອີກເດີ. ນີ້ມັນໂຈສຸກເນາະ ໂຈສຸກທີ່ຕົກກົກມະຄໍຫະ ດຽວນີ້ລະໄປເກີດໃໝ່ອີກແລ້ວ. ເບິ່ງເດີໂຈສຸກ ເບິ່ງໜ້າຕາດູ. ລະຕຸ້ຍເດ້ດຽວນີ້ຫະ ອຸດົມສົມບູນເຂົາເອີ້ນວ່າ ແມ່ນບໍ່ໂຈສຸກ? ແມ່ນເດ້ ຄ່ອຍໆເດ້ ອຸດົມສົມບູນຢູ່. ໂອ້ ຈະໄປທາງໃດເດ້ ມີບາດງາມອີ່ຫຼີນີ້. ໂອ້ ໄດ້ບາດໃຫຍ່ອີ່ຫຼີເນາະ ຊິມາຂໍກິນຂະໜົມເດີມື້ນີ້ ຂໍກິນໄດ້ຢູ່ແຕ່ວ່າ ໄອ້ໂຈຢົງ ພຸ້ນ ຫາກະຕື່ນວະນີ້ ຫາກະຕື່ນ ເພິ່ນຕື່ນແຕ່ເດິກພຸ້ນໄດ໋ ເພິ່ນເຮັດເວເພິ່ນເລີຍຮຽບຮ້ອຍແລ້ວ ເພິ່ນຊິເຕັມເສີບາດແລ້ວທຸກຄົນ ຊິປະມານນີ້. ເອົາ ກົດໄລກົດແຊນຳກັນ ມື້ນີ້ເພິ່ນຊິໄປອັນບິນບາດວັນສິນເດີ ມັນເປັນສັງກະລີໜຶ່ງວັນໄດ໋ ເຮົາກໍໄດ້ຢູ່ວັດຢູ່ວາແຫຼະ. ຂໍກິນຂະໜົມນຳອ້າຍໂຈກ່ອນມື້ນີ້ ມາເດີ ເພິ່ນເລີຍຢາກກິນຂະໜົມນະ ມາເຮັດເວຊ່ອຍເພິ່ນ ເພິ່ນໃຫ້ກິນຢູ່ດອກຂະໜົມນະ ມາກວາດຂີ້ເຫຍື້ອໃສ່ເພິ່ນນີ້. ປ່າໄມ້ ລຸງລອຍລະໝາຍໃສ່ລຸງລອຍ ດຽວລະເຮັດມີແໜມເບິ່ງເຮົາອີກໄດ໋ຫະ ລະເຮັດລີລີ ມີແໜມເບິ່ງອີກໄດ໋ ຜູ້ເຮັດກຳແອວໄປທາງອື່ນນີ້ໄດ໋ ສ່ອງໆ ຕິດ ລະເຫັນຢູ່ເດ້. ເພິ່ນເຮັດແນມໆ ດູໆ ໂອ້ ມີຜູ້ເຖົ້າຢູ່ບໍ່? ເຂົາມາຈັບຜູ້ເຖົ້າ ຜູ້ເຖົ້າ ຜູ້ເຖົ້າແບບມັກໄປຫາໂນດນີ້ແຫຼະ ຜູ້ເຖົ້າມັກໄປຫາໂນດ ຜູ້ເຖົ້າມັກໄປຫາໂນດນີ້ນະ ມັກເຮົາຫາໂນດ ຕິດບັງ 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 ມາ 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 ບໍ່ ເຈົ້າຟັງເຮົາເວົ້າກ່ອນ ເຂົາຫາຈັບຜູ້ເຖົ້າມັກເຮົາຫາໂນດ. ໂຕຈັກໂອ້ຄັກເລີຍເນາະ ຮະ ລົດຄັກເນາະ ແຄ່ຍັງຍ້ອງຢູ່ ລົດໝາຍເສີຍ 24 24 9 99 9 ບາດບໍ່? ເຂົາມາຫາຈັບຜູ້ເຖົ້ານີ້ ຜູ້ເຖົ້າມັກເຮົາຫາໂນດ. ຕອນນີ້ກະຄືເພິ່ນໄດ້ອັນນ່າ ຕັກບາດຍາມເຊົ້າກໍເປັນມື້ວັນສິນແລ້ວທຸກຄົນ ແຕ່ວ່າເຮົາໄມ່ໄດ້ໄປເນາະ ເພາະວ່າເຮົາບໍ່ໄດ້ຖືເຄື່ອງເພິ່ນເລີຍມາເລີຍ ມີແຕ່ເຮົາມາຊ່ອຍເວເພິ່ນຊື່ໆ ແລ້ວກະຈະມາຖ່າຍຄລິບໃຫ້ FC ໄດ້ຮັບຊົມເບິ່ງນັ້ນແຫຼະ. ກໍໄປຖ້າຕິດຕາມເບິ່ງໃນຕອນທີ່ເພິ່ນອັນນ່າ ຊິເອີ້ນວ່ານັ້ນເລີຍ ຕອນເພິ່ນອັນແຫ່ເນາະ ໃນຕອນທີ່ເພິ່ນແຫ່ ເຮົາຈະເຮັດເປັນວິດີໂອຕໍ່ໄປເນາະ. ຄລິບນີ້ກະສະບາຍດີໝົດທຸກຄົນ ແລ້ວກະຂອບໃຈ ແລ້ວກະເປັນຄລິບທີ່ວ່າເຂົາອັນຈັບເດັກນ້ອຍຫັ້ນເນາະ ກະໃຫ້ມີສະຕິລະມັດລະວັງນຳກັນເນາະ. ແລ້ວກະເປັນງານບຸນນີ້ກະເດືອນ 4 ເດືອນ 4 ເພັງເນາະ ເພິ່ນຈະຈັດຂຶ້ນໃນທຸກໆປີ ທຸກໆປີເລີຍ ໄປພີ່ນ້ອງ. ວິດີໂອໜ້າພໍ້ກັນເມີ ຄລິບນີ້ສະບາຍດີໝົດທຸກຄົນເດີ ບາຍບາຍ.